ອີ່ຫຍັງແດ່ເນາະທຸກຄົນ. ເຂົາກໍຈະໄປຕັກນ້ຳທຸກຄົນ. ກົກໝາກພ້າວຢູ່ຈາກຂ້າງບ້ານເລີຍ. ພໍດີ ເອື້ອຍເພິ່ນເວົ້າເນາະ ສອງຄົນແມ່ເພິ່ນເວົ້າເນາະ ຕອນເປັນສາວເຂົາວ່າຍັງງາມຢູ່ ເຖົ້າໄປກໍບໍ່ງາມຫັ້ນແຫຼະ ຄົນເຖົ້າເນາະ. ບໍ່ ຄັນຕອນຍັງໜຸ່ມຫັ້ນນະ ຍັງເປັນສາວກໍງາມຄືກັນເນາະ ທຸກຄົນ. ຕອນນີ້ເນາະ ມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍຢູ່ໃນໝູ່ບ້ານລາລາວເດີທຸກຄົນ ກຳລັງຈະເຂົ້າໄປໃນໝູ່ບ້ານເດີທຸກຄົນ. ຕອນນີ້ບ່າວໂມຍກຳລັງຢູ່ເສັ້ນທາງເຂົ້າບ້ານ ໝູ່ບ້ານລາລາວເດີທຸກຄົນ. ແຕ່ວ່າເຮົາຈະເຂົ້າໄປໃນໝູ່ບ້ານລາລາວເດີທຸກຄົນ. ອັນນີ້ກໍຈະແມ່ນເສັ້ນທາງທີ່ເຮົາຈະເຂົ້າໄປໃນໝູ່ບ້ານລາລາວເດີທຸກຄົນ. ໝູ່ບ້ານລາລາວແມ່ນຊົນເຜົ່າຕາໂອ້ຍເດີທຸກຄົນ ເປັນຊົນເຜົ່າຕາໂອ້ຍ ບ້ານລາລາວ ເມືອງຕາໂອ້ຍ ແຂວງສາລະວັນເດີທຸກຄົນ. ແຕ່ເຮົາຈະເລາະເບິ່ງໃນແຕ່ຫຼັງຄາເຮືອນເນາະ ວິຖີຊີວິດຂອງຄົນຊົນເຜົ່າຕາໂອ້ຍເນາະ ໃນຍາມແລງຕອນນີ້ກໍຄືເວລາປະມານ 4 ໂມງແລງເນາະທຸກຄົນ. ໂອເຄ ເຮົາຈະເຂົ້າໄປເບິ່ງເລີຍເດີທຸກຄົນ. ເຮົາກໍຈະເຂົ້າໄປເລີຍທຸກຄົນ ຈະເຂົ້າໄປໝູ່ບ້ານລາລາວ. ບ່າວໂມຍກຳລັງຂັບລົດເຂົ້າໄປແຫຼະ. ໝູ່ບ້ານລາລາວນີ້ ບ່າວໂມຍໄດ້ເຄີຍເຂົ້າໄປກໍປະມານສາມສີ່ເທື່ອນີ້ແຫຼະ ຫຼືປະມານ ບ່າວໂມຍກໍລືມແລ້ວເນາະ. ໄດ້ໄປຫຼາຍເທື່ອແລ້ວເນາະທຸກຄົນ ແຕ່ວ່າເຮົາກໍຊິໄປອີກເນາະ ໃນຍາມແລງມື້ນີ້ເນາະ ວ່າຊິພໍ້ອີ່ຫຍັງແດ່ເນາະທຸກຄົນ. ເຂົາກໍຈະໄປຕັກນ້ຳທຸກຄົນ. ເຂົ້າໄປໃນໝູ່ບ້ານ ອັນນີ້ກໍຈະແມ່ນບ່ອນທີ່ເຂົາເຈົ້າສີເຂົ້າທຸກຄົນ ກໍຈະແມ່ນເພິ່ນສີເຂົ້າຢູ່. ເຮົາກໍຈະຈອດໜ້ອຍໜຶ່ງເນາະ ແລ້ວເຮົາກໍຈະເລາະເບິ່ງໃນໝູ່ບ້ານນີ້ເລີຍທຸກຄົນ. ພໍດີຕອນນີ້ກໍພໍດີຮອດໃນໝູ່ບ້ານແລ້ວເດີ ໃນໝູ່ບ້ານ. ຜູ້ນີ້ກຳລັງສີເຂົ້າທຸກຄົນ ນີ້ ກໍໃຊ້ຈັກ ບໍ່ຄືສະໄໝຕະກີ້ແລ້ວທຸກຄົນ. ສະໄໝຕະກີ້ລາວບໍ່ໄດ້ໃຊ້ຫຍັງ ແຕ່ສະໄໝນີ້ເພິ່ນໃຊ້ທຸກຄົນ. ບັນຍາກາດໃນໝູ່ບ້ານເນາະ ນ້ອງເພິ່ນກຳລັງສີເຂົ້າຢູ່. ອາກາດອາດຈະຮ້ອນ ຍິ້ມໆແດ່ ຫົວໆແດ່. ອັນນີ້ກໍຈະແມ່ນຮຳເດີທຸກຄົນ. ໂອ້ ເຂົ້າຍັງຫຼາຍທຸກຄົນ. ເບິ່ງ ເຮົາຊິເບິ່ງເມັດເຂົ້າມັນງາມບໍ່? ວ່າອາກາດກໍອາດຈະຮ້ອນໜ້ອຍໜຶ່ງເດີທຸກຄົນ. ນີ້ກໍຈະແມ່ນໝູ່ບ້ານນີ້ເນາະ ແຕ່ເຮົາກໍຈະເລາະໄປໃນໝູ່ບ້ານນີ້. ໂອ້ ບັນຍາກາດໃນໝູ່ບ້ານນີ້ກໍຈະມ່ວນໜ້ອຍໜຶ່ງເນາະທຸກຄົນ ແລ້ວກໍຈະງຽບໜ້ອຍໜຶ່ງ. ແຕ່ວ່າເຮົາກໍຈະໄປເລີຍທຸກຄົນ. ອັນນີ້ກໍບັນຍາກາດຍາມແລງ 4 ໂມງແລງທຸກຄົນ. ໂອ້ ບັນຍາກາດດີຫຼາຍໃນໝູ່ບ້ານນີ້ ເປັນຕາມ່ວນ ເປັນຕາຢາກຢູ່ເດີທຸກຄົນ. ກົກໝາກພ້າວຢູ່ຈາກຂ້າງບ້ານເລີຍ. ໄປເກັບໝາກພ້າວ ເກັບໝາກພ້າວ ສະບາຍ. ກົກໝາກພ້າວກໍບໍ່ໄດ້ສູງ ປະມານ 10 ແມັດ. ເລາະໄປໃນຊົນນະບົດນີ້ແຫຼະ ບ່າວໂມຍໄດ້ເຂົ້າໃນໝູ່ບ້ານນີ້ກໍຫຼາຍເທື່ອແລ້ວທຸກຄົນ. ຈະເຂົ້າໄປໃນໝູ່ບ້ານນີ້. ນີ້ກໍຈະເປັນເຮືອນນະທຸກຄົນ ເຮືອນຂອງຊົນເຜົ່າຕາໂອ້ຍ. ໂອ້ ອັນນັ້ນກໍຈະແມ່ນເສັ້ນທາງເຂົ້າໄປໄຮ່ໄປສວນ. ໂອ້ ກໍຈະອາຍໜ້ອຍໜຶ່ງເນາະ ເຂີນໜ້ອຍໜຶ່ງເນາະທຸກຄົນ. ໂອ້ ເຮືອນນີ້ກໍໜ້າຈະຢູ່ປະມານຫຼາຍຄົນເຕີບເລີຍທຸກຄົນ. ສະບາຍດີ ສະບາຍດີ. ນີ້ນະ ເຂົາຢູ່ຫຼາຍຄົນຢູ່ ແຕ່ວ່າເຮົາກໍຈະໄປ. ໂອ້ ສະບາຍດີ ໄປໃສຫັ້ນ ໄປຫາໜໍ່ໄມ້ບໍ່? ຫຼືວ່າມາແຕ່ຫາໜໍ່ໄມ້ແຫຼະ? ໄດ້ຍິນເນາະ ພໍດີຜູ້ສາວເນາະ ເຝົ້າຜູ້ສາວຢູ່ເທິງເຮືອນເນາະທຸກຄົນ. ນີ້ຈະແມ່ນເສັ້ນທາງທີ່ເຂົາເຈົ້າໄປສວນໄປນາເນາະທຸກຄົນ. ຊິຂຶ້ນໄປຖ່າຍພວກເຈົ້າແຫຼະນີ້. ເຮືອນນີ້ກໍອາດຈະງຽບໆໜ້ອຍໜຶ່ງເດີທຸກຄົນ. ບັນຍາກາດນີ້ ແຕ່ວ່ານ້ອງໆເຂົາຍັງເຂີນ ຫຼືວ່າອາຍເນາະ ເວົ້າບໍ່ມ່ວນກໍຊິເລາະເລີຍໃນເຂດຊົນນະບົດນີ້. ອັນນີ້ກໍຈະແມ່ນນ້ຳຫຼິ້ນທຸກຄົນ ສະດວກສະບາຍ ບໍ່ຄືສະໄໝແຕ່ກີ້ເນາະ. ອັນນີ້ຫຼາຍສິບປີກ່ອນ ຍາກລຳບາກ. ອັນນີ້ກໍຢາກເປີດ ໂອ້ ນ້ຳບໍ່ອອກເລີຍທຸກຄົນ ນ້ຳບໍ່ມາ. ຍາມແລງຄວນໃສ່ຫຼາຍ ຍາມເຊົ້ານີ້ຄືນ້ຳຊິມາຫຼາຍຢູ່ດອກ. ໄປໃສຜູ້ສາວ? ໄປຫາໜໍ່ໄມ້ບໍ່? ອໍ ນັ້ນກໍຄືຜູ້ສາວຢູ່ເທິງເຮືອນເນາະ. ອໍ ໂອເຄເນາະ ເຮົາກໍຈະເລາະເລີຍໃນໝູ່ບ້ານນີ້ທຸກຄົນ. ຄືຄລິບເບົາມົວຊ່ວງນີ້ເນາະ ກໍຈະມັກເລາະເຂດຊົນນະບົດ ບາງທີກໍໄດ້ພໍ້ຜູ້ສາວງາມໆເດີ ບາງທີກໍບໍ່ໄດ້ພໍ້ ພໍ້ແຕ່ພວກຜູ້ເຖົ້າເພິ່ນເນາະ. ເລາະໃນຊ່ວງເດືອນນີ້ກໍເລາະແຕ່ເມືອງຕາໂອ້ຍທຸກຄົນ ບໍ່ໄດ້ເລາະເມືອງສະໝວຍ ເລາະແຕ່ເມືອງຕາໂອ້ຍ. ທີກໍພໍ້ຜູ້ສາວ ບາງທີກໍບໍ່ໄດ້ພໍ້ເນາະ ນ້ອງໆເພິ່ນຍັງເຂີນຢູ່ໜ້ອຍໜຶ່ງ. ເຮົາກໍຈະເລາະໄປທາງນີ້ເດີ ນັ້ນໄປເລີຍ ເລາະໄປທາງນີ້ອີກ. ຄົນຢູ່ກັບຫຼັງເຮືອນເຕັມເນາະ ຊ່ວງນີ້ເນາະ ເຂົາມາແຕ່ສວນ ມາແຕ່ໄຮ່ແຕ່ນາເນາະ ມາຈາກການດຳນາດຳໄຮ່ດຳສວນ ເສຍຫຍ້າໄຮ່ເນາະ. ໂອ້ ພໍ້ໄວລຸ້ນເນາະ ຜູ້ບ່າວເນາະ. ອັນນີ້ຈະແມ່ນຜູ້ບ່າວໝູ່ບ້ານຕຸງກອງເດີນີ້ເດີ ຕຸງໂກງ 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 ນັ້ນແຫຼະ. ໄດ້ຜູ້ບ່າວ ເຫັນຜູ້ສາວເນາະ ມີແຕ່ຜູ້ບ່າວບັດນີ້ ພໍ້ແຕ່ຜູ້ບ່າວ. ໂອເຄເນາະ ເຮົາກໍຈະເລາະໄປທາງນີ້ເດີທຸກຄົນ ເຮົາຈະເລາະອ້ອມຫັ້ນຈົນສຸດ ແລ້ວເຮົາຈຶ່ງຊິກັບ. ມາເລີຍທຸກຄົນ. ຜູ້ບ່າວ ຮະ ຖ່າຍນັ້ນເນາະ ເອີຍເຫຼີ. ເລີຍເຮົາກໍໄດ້ພໍ້ ຮ້ານນີ້ເຈົ້າແມ່. ເຈົ້າ. ອໍ ລົມກັບອ້າຍເພິ່ນເນາະ. ຫຼັງຈາກລົມແລ້ວເຮົາກໍຊິເລາະໄປ ເພາະວ່າເຮົາຍັງຊິກັບບ້ານເນາະ ແຕ່ວ່າບ້ານເຮົາກໍຍັງໄກຢູ່ທຸກຄົນ ປະມານແຕ່ນີ້ຮອດບ້ານກໍປະມານ 30 ກວ່າຫຼັກເດີທຸກຄົນ. ເຮືອນເຂົາເຈົ້ານະ ແຕ່ແບບນີ້ ເຮືອນຍາວໆແບບນີ້ ກໍເຂົາຈະຢູ່ບໍ່ໄດ້ຢູ່ໜ້ອຍຄົນໄດ໋ ຢູ່ຫຼາຍຄົນເດີທຸກຄົນ. ເຂົາຢູ່ປະມານສາມຄອບຄົວ ຫຼືວ່າສີ່ຄອບຄົວນີ້ເດີທຸກຄົນ. ເຂົາເຈົ້າຈະຢູ່ນຳກັນສ່ວນຫຼາຍເດີ ເຂົາເຈົ້າຈະຢູ່ນຳກັນ ເພາະວ່າແມ່ນຢູ່ ກຸ່ມສຳມະໂນຄົວອາດຈະຕ່າງ ແຕ່ວ່າເຂົາຈະຢູ່ນຳກັນເລີຍ ໃຊ້ຊີວິດຢູ່ນຳກັນເລີຍທຸກຄົນ. ຄືເຮືອນຫຼັງນີ້ກໍເຊັ່ນດຽວກັນເດ້ ເຂົາຈະຢູ່ໃຊ້ຊີວິດຮ່ວມກັນເລີຍ. ໂອ້ຍ ນີ້ເນາະ ກຳລັງປັດເຂົ້າຢູ່. ອໍ ປັດ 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 ນີ້ແຫຼະວິຖີຊີວິດຍາມແລງຂອງເຂົາເຈົ້າທຸກຄົນ ເຂົາຈະປັດເຂົ້າໃນເຂດ ຕາໂທລະທັດ ບ່ອນຕັ້ງໂທລະທັດ. ຄືອ້າຍເພິ່ນກຳລັງເຮັດບ່ອນຕັ້ງໂທລະທັດເດີທຸກຄົນ ສະບາຍເບິ່ງທີວີເນາະ. ມີຫຍັງ ສຽງກະທຶກຢູ່ທາງນີ້ ກະສອບ ບໍ່ໄກນັດລູກ. ອໍ ກຳລັງດຶງກະສອບຢູ່. ນີ້ອ້າຍເພິ່ນກຳລັງເຮັດບ່ອນນີ້ເດີ ບ່ອນຊິຕັ້ງໂທລະທັດ. ດຸງໄມ້ເດີ. ອໍ ອັນນີ້ອ້າຍ ເຮືອນອ້າຍເພິ່ນເດີ ນີ້ແຫຼະເຮືອນຂອງລາວ. ອໍ ມາເດີເອີຍ ພະຍາຍາມເກັ່ງໆນະ. ອັນນີ້ກໍຈະແມ່ນເຮືອນນອນຂອງລາວເດີ ແລ້ວກໍນີ້ກໍຈະແມ່ນເຮືອນຄົວທຸກຄົນ. ນີ້ກໍຈະແມ່ນເຮືອນຄົວຂອງລາວ ນີ້ຈະແມ່ນເຮືອນຄົວ ບາງຄົນກໍມີ ຮະ ກະໝໍລະ ໝໍກະໝໍລະ ໂຮມລະ ດາສະລະ ອາດາງຢອງເລີ ປັດ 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 ປັດລົດ ປັດລົດ ນີ້ເນາະ ຫຼັງຈາກປັດແລ້ວກໍຈຶ່ງໄປສີເຂົ້າເນາະ ພໍຊິມີເຂົ້າກິນ. ບາງຄົນກໍອຶດເຂົ້າ ບາງຄົນກໍບໍ່ໄດ້ອຶດເດ້ທຸກຄົນ. ບາງຄົນມີນາຫຼາຍກໍບໍ່ໄດ້ອຶດເຂົ້າ ບາງຄົນບໍ່ມີກໍອຶດ. ໃສຜູ້ສາວ ບໍ່ເຫັນມີຜູ້ສາວ. ຕະໝໍ ກະໝໍລະ ນະກະໝໍລະ ຕະໝໍ ຕະໝໍໄງປໍ ໂອ້ ພໍດີອ້າຍເພິ່ນເວົ້າເນາະ ຕອນນີ້ກໍບໍ່ໄດ້ມີຜູ້ສາວເດີ ສ່ວນຫຼາຍຜູ້ສາວຈະໄປສວນ ໄປໄຮ່ໄປນາທຸກຄົນ. ແດດເຕີບເດີທຸກຄົນ ກະມັນຮ້ອນ ນີ້ເນາະ ພໍຜູ້ບ່າວເພິ່ນເນາະ ເດັກໄວລຸ້ນເນາະທຸກຄົນ. ມີແຕ່ເຮືອນ ແຖວນີ້ມີແຕ່ເຮືອນຫຼັງຍາວໆທຸກຄົນ ນີ້ ມີແຕ່ຫຼັງຍາວໆ ນີ້. ເຮົາຈະເລາະໄປທາງນັ້ນເດີທຸກຄົນ ຈະເລາະໃຫ້ທົ່ວເລີຍໃນໝູ່ບ້ານນີ້. ຕາຈົນເຫຼື້ອມ ແດດມັນແຮງທຸກຄົນ. ໃສຜູ້ບ່າວ ໂອ້ຍ ຜູ້ບ່າວເອີຍ ກະກວ້າງເຕີບໄດ໋ໝູ່ບ້ານນີ້ເດ້ ເປັນຕາມ່ວນເນາະ ເພາະວ່າໝູ່ບ້ານນີ້ກະທົ່ງພຽງດີເດີທຸກຄົນ. ເຮົາຈະເລາະໄປທາງນີ້ ແລ້ວກໍເຮົາຈະກັບໄປທາງນັ້ນເດີທຸກຄົນ. ມີສັດລ້ຽງ ແລ້ວກໍຢູ່ແບບງຽບໆ ແຄ່ນີ້. ໂອ້ຍ ມື້ນີ້ເນາະ ບ່າວມວຍໄດ້ເລາະໃນໝູ່ບ້ານປະມານສີ່ໝູ່ບ້ານນະທຸກຄົນ ສີ່ໝູ່ບ້ານ. ແຕ່ບາງໝູ່ບ້ານກໍງຽບໆເນາະ ບາງໝູ່ບ້ານກໍບໍ່ໄດ້ງຽບເດີທຸກຄົນ ບາງໝູ່ບ້ານກໍຫຼາຍຄົນເຕີບ. ອໍ ຜູ້ບ່າວນ້ອຍເອີຍ ເອົາແຕ່ລະໄປເດີທຸກຄົນ. ຄືບ່າວມວຍມີແຕ່ໄດ້ຖ່າຍ ສ່ວນບາງທີບ່າວມວຍກໍໄດ້ເວົ້ານຳເຂົາ ບາງທີກໍບໍ່ໄດ້ເວົ້າເລີຍເນາະ ເພາະວ່າຍ່າງໄປເລີຍ ເລາະເລີຍ ຖ່າຍ ຢາກໃຫ້ທຸກຄົນທີ່ເຂົ້າມາເບິ່ງ ເຂົ້າມາຊົມ ຢາກໃຫ້ເຫັນບ້ານເຮືອນຂອງເຂດຊົນນະບົດເນາະ ແຕ່ບັນຍາກາດຍາມແລງແບບນີ້ ເຂົາເຈົ້າເຮັດຫຍັງ ເຮັດຫຍັງເນາະ ຢາກໃຫ້ທຸກຄົນຊົມເອົາເດີທຸກຄົນ. ນີ້ເນາະ ເຮົາກໍຈະຍ່າງຕໍ່ອີກເດີ ໃກ້ຊິຮອດແລ້ວເດີ ເພາະວ່າເຮົາຖ່າຍຫຼັງຈາກເຮົາຍ່າງໄປແລ້ວ ແລ້ວໃກ້ຊິຮອດບ່ອນຈອດລົດເຮົາ ເຮົາກໍຊິກັບອີກ ໜ້າຊິໄປອີກບ້ານໜຶ່ງ ຫຼັງຈາກໄປບ້ານໜຶ່ງແລ້ວ ຫຼືບ້ານຕາຮວກ ໜ້າຊິໄປບ້ານຕາຮວກ ຫຼັງຈາກໄປບ້ານຕາຮວກແລ້ວ ກໍໜ້າຈະໄດ້ກັບເດີທຸກຄົນ ເພາະວ່າຕອນນີ້ກໍຄ່ຳແລ້ວ 4 ໂມງ 5 ໂມງແລ້ວ. ນີ້ກໍຈະແມ່ນເຮືອນຂອງເຂົາເຈົ້າເດີ ງຽບໆເດີທຸກຄົນ. ບາງຄົນກໍເຂີນກ້ອງທຸກຄົນ ບາງຄົນກໍບໍ່ໄດ້ເຂີນ. ເຮົາຈະກັບໄປທາງນັ້ນແລ້ວເດີ. ເຂດນີ້ເຂົາເຈົ້າບໍ່ໄດ້ສູບກອກເດີທຸກຄົນ ແມ່ນຢູ່ຊົນເຜົ່າຕາໂອ້ຍ ແຕ່ວ່າເຂດບ້ານໂປ່ງເຂົາເຈົ້າຈະສູບກອກ ແຕ່ວ່າເຂດນີ້ເຂົາເຈົ້າບໍ່ສູບກອກເດີ. ມາຕະເລີ ມາຄະນະປະຊຸມເລີ. ດຽວລະມາເດີ ນ້ອງກໍມອດໄມ່ໄງກໍມາຢູ່ອາເຕີຍ. ພໍດີເອື້ອຍເພິ່ນເວົ້າເນາະ ສອງຄົນແມ່ເພິ່ນເວົ້າເນາະ ຕອນເປັນສາວເຂົາວ່າຍັງງາມຢູ່ ເຖົ້າໄປກໍບໍ່ງາມມັນແຫຼະ ຄົນເຖົ້າເນາະ. ບໍ່ ຄັນຕອນຍັງໜຸ່ມຫັ້ນນະ ຍັງເປັນສາວກໍງາມຄືກັນເນາະ. ເຮົາກໍ ງາມເລັກງາມມາ ງາມແຕ່ກີ້ບັນດາລະເລີຍ ມັນຈະໄມ່ປຶດ ຈະໄມ່ປຶດ ເອີ ກະອຽວເອີຍ ກະຢັບເອີຍ ອັນນີ້ອຽວ. ບໍ່ໄດ້ເວົ້າ ບໍ່ໄດ້ເວົ້າເນາະ ເມື່ອເຮົາຄົນເຖົ້າເຖິງຊິຫຼໍ່ ຫຼືຊິງາມສ່ຳໃດ ເມື່ອເຖົ້າແລ້ວມັນກໍຕ້ອງຫ່ຽວແຫ້ງແລ້ວເນາະ ມັນເປັນປົກກະຕິຂອງມະນຸດເຮົາເນາະ ທຳມະຊາດເຮົາເນາະ. ເຍີະ ຢ່າດຳນາ. ພໍດີບ່າວໂມຍໄດ້ຖາມວ່າດຳນາແລ້ວບໍ່ ເຂົາວ່າຍັງ ຝົນກໍບໍ່ໄດ້ຕົກເລີຍເນາະ ກໍເລີຍຈຳເປັນເລີຍ. ອາຈຽນບໍ່ ກັນເລື້ອຍໆ ແລ້ວເຮົາກັດໂຕ ຮີ ພໍດີເອື້ອຍເພິ່ນວ່າອາຍ ກໍວ່າບໍ່ໄດ້ ບໍ່ຕ້ອງອາຍດອກ ເປັນເລື່ອງປົກກະຕິດອກ. ຍຸງໄມ້ເນາະ ນາເຈົ້າຄືນາ ເຈົ້າໄມ້ເກ ເຈົ້າ ອໍ ອຽວເລີ ກິມາອຽວເລີ ມາອາຍຸໄມ້ອຽວ ກໍເລີຍກໍຫາຍອາຍຸ ກໍເລີຍກໍຫາຍມາຄືໜຶ່ງອັນ ມາຍົງຄືທຸກໝ່ອງ ເຈົ້າຍາຢາກເບີລີ ກໍເລີຍກໍຖາມ ຕົວນີ້ເປັນປູ ວ່າໄງຊະ ບໍ່ແມ່ນປູ ກໍເອີ້ນອາຍະເນາະ ອັນນີ້ຫຼານເດີ ນີ້ເດີ. ຈັກຄົນລະລູກໃໝ່ ໄກ່ໃໝ່ ໄກ່ໃໝ່ ເສຍຫຼັງ ໄກ່ໃໝ່ ໝູ່ຈິດ ໝູ່ຈິດ ໂອ້ ລູກລາວລາວວ່າ 10 ຄົນພຸ້ນເດີ ໃໝ່ເສຍຫຼັງ ອັນນັ້ນນາຍະ ໂອ້ ນາຍະຄືຕິເກເນາະ ຕິເກລຳ ຍາຍກຣິຫຍ ໂອ້ ໂອ້ ນັ້ນແຫຼະ ຜູ້ນີ້ກໍວ່າລູກ 10 ຄົນ ແລ້ວຜູ້ນີ້ກໍຄືລົດເກົ້າຄົນເນາະທຸກຄົນ ແລ້ວລູກລາວກໍໃຫຍ່ໝົດ ໃໝ່ກໍກຣິໃສ່ໄກ່ໃໝ່ ຍາກະມອນ ຍາກອນ ອັນນັ້ນຍາກອນກໍມັນຂອງອັນວ່າເຈົ້າ ວ່າຢາກບ້ານໂຍງ ລະເອີນ ຄັກໆໆ ນີ້ແຫຼະ ເຂົາຢູ່ກໍມີຄວາມສຸກເດີ ໃນຊົນເຜົ່າຕາໂອ້ຍເຮົາເນາະ ເຜົ່າຕາໂອ້ຍເນາະ ຈຽດເອີຍ ເຈົ້າໜ້າປາກງ່າຍ ແມ່ຢາກໄດ້ມາເຮີຍຕິ ມາຈຽດລະ ປົກກະຕິລະ ເຂດຊົນເຜົ່າເຮົາກໍສ່ຳນີ້ແຫຼະ ເວລາແກກະມອດອັນ ເສຍລຳ ມາແຕກໄທ ໂມຍກຣິຫະ ໂກນອັນໂມຍອະໄລໂປຍເອີຍ ໄມ້ ໄກ່ໄມ້ຍາອິດ ຈະກະເຍາະຢາ ໄກ່ຄືມາລັບນັ່ງມາລັບຢູ່ງ່າຍ ກະມອດດຸງໄມ້ ກິນເກຍກະມັນກູຊາບເອີຍ ນຳທາງອອຍເຈົ້າອະ ກະມັນນັ້ນ ໝູ່ລູກໄຜ່ກະມັນ ຕະໝົດຫະດອຍ ໝົດຫະດອຍ ຕະໝົດ ອັນນີ້ລູກໄຜ່ຂອງລາວເນາະ ແລ້ວກໍຢູ່ພຸ້ນເນາະ ເຮືອນຂອງລາວເນາະ ພໍດີເອື້ອຍກັບແມ່ເພິ່ນກໍບໍ່ໄດ້ຢູ່ຄຸຍເດີ ພໍດີຂ້ອຍໄປຢ້ຽມຢາມ ແຈ່ມໃສດີ ຈິດໃຈດີເນາະ ຂອບໃຈເດີເອື້ອຍ ແລ້ວຕອນນີ້ກໍເນາະແມ່ເນາະ ອັນນີ້ຍັງເອື້ອຍ ຂ້ອຍກໍເຖົ້າແລ້ວຂ້ອຍ ເຖົ້າໄມ່ກິນຕາຍ ເຖົ້າປະກະຕິອັນຄັນບໍ່ເວ ໂອເຄ ໄປກ່ອນ ຂອບໃຈຫຼາຍໆ ໂອ້ຍ ພໍເດັກນ້ອຍເນາະ ນີ້ເນາະ ເດັກນ້ອຍແລ່ນແລ່ນນີ້ ເລື້ອຍ ໄປຕໍ່ບັດນີ້ເນາະ ເນາະ ເຮົາກໍຊິກັບໄປທາງນີ້ເດີທຸກຄົນ ຫຼັງຈາກໄດ້ເລາະໃນໝູ່ບ້ານນີ້ເນາະ ແລ້ວກໍໄດ້ພໍ້ຜູ້ເຖົ້າເນາະ ຜູ້ສາວກໍບໍ່ໄດ້ພໍ້ ເຂົາຍັງບໍ່ທັນໄດ້ມາຈາກການເຮັດງານເນາະ ຜູ້ສາວທາງໝູ່ບ້ານນີ້ເຂົາກໍດຸຫຼາຍທຸກຄົນ ເຂົາຫາເຮັດວຽກເຮັດງານ ບໍ່ໄດ້ຢູ່ລ້າໆ ບໍ່ໄດ້ນອນລ້າໆທຸກຄົນ ເຂົາເຈົ້າມັກເຮັດວຽກເຮັດງານເດີ. ໃນກອງກະລາງສ່ວນຫຼາຍເຂົາເຈົ້າຈະປະມ້ຽນໄມ້ບໍ ໄມ້ເຮັດເຮືອນບໍ ປະມານນັ້ນແຫຼະ ລົດໄຖ ຫຼາຍຢ່າງທຸກຄົນ. ບັນຍາກາດຮອບໆໃນໝູ່ບ້ານນີ້ເນາະ ນ້ອຍໄຫ້ແລ້ວບັດນີ້. ບ່າວໂມຍກໍຊິເດີນທາງກັບຕໍ່ແຫຼະ ເພາະວ່າໃນເສັ້ນທາງກໍຍັງໄກເດີ ເດີນທາງເດີ ອາດຈະໄປຕໍ່ກ່ອນ. ສະບາຍດີເນາະ ຕອນນີ້ບ່າວໂມຍໄດ້ອອກຈາກໝູ່ບ້ານ ຕຸງກລອງ ຫຼືວ່າລະລາວນັ້ນເອງເນາະ ແລ້ວກໍໄດ້ເລາະໃນໝູ່ບ້ານນີ້ເນາະ ເປັນທີ່ລຽບຮ້ອຍເນາະ ໄດ້ເລາະອ້ອມໝົດໝູ່ບ້ານເລີຍທຸກຄົນ. ຫຼັງນີ້ກໍເສັ້ນທາງຄືເຮົາຈະເຂົ້າໃນໝູ່ບ້ານຕຸງກລອງລະລາວເດີ. ນີ້ຈະເປັນເສັ້ນທາງໃຫຍ່ທຸກຄົນ ເສັ້ນທາງທີ່ເຮົາຈະຂຶ້ນໄປເທິງກໍຄືຈະແມ່ນເມືອງສະໝວຍ ແລ້ວກໍລົງລຸ່ມກໍຈະແມ່ນຕາໂອ້ຍ ຕຸມປານ ຫຼືລົງສາລະວັນເນາະ ລົງປາກເຊກໍຖືກເດີທຸກຄົນ ທາງຫຼັງຂອງບ່າວໂມຍເດີ. ແລ້ວກໍບ່າວໂມຍກໍຫຼັງຈາກໄດ້ເລາະແລ້ວເນາະ ກໍໜ້າຈະຊິໄປບ້ານຕາຮວກອີກເດີ ບາງທີກໍຊິໄປພໍ້ ຊິໄປຖ່າຍນາງອອນກ່ອນບາງທີເດີ. ອັນນີ້ພໍ້ນາງອອນຄືຊິໄດ້ຖ່າຍ ຄັນບໍ່ໄດ້ພໍ້ຄືຊິບໍ່ໄດ້ຖ່າຍທຸກຄົນ. ໂອເຄ ເຮົາຈະໄປເລີຍທຸກຄົນ.